ທາງຊ່າງເຈາະນ້ຳເພິ່ນມື້ອື່ນພີ່ນ້ອງເນາະ ເຮົາກໍຊິມີການປ່ຽນແປງເນາະ ຊິໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ໂອ້ ເປັນແບບນີ້ແລ້ວພີ່ນ້ອງເນາະ. ກັບໃນເລື່ອງຂອງທາງນ້ອງແຕນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ມີແຕ່ຄັນວ່ານ້ອງໄດ້ເບິ່ງຄລິບນີ້ເນາະ ຢ້ຳທີ່ສຸດເນາະ ຢ້ຳທີ່ສຸດ ຢ່າສູ່ລືມເນາະ ບຸນຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໃຫ້ຮັກແພງເພິ່ນໄວ້ເນາະ ເພິ່ນບອກເພິ່ນສອນເຮົານີ້ຄືເພິ່ນຮັກເພິ່ນແພງເຮົາເນາະ ເພິ່ນຢາກໃຫ້ເຮົາໄດ້ເຮົາມີ ເພິ່ນຢາກໃຫ້ຄອບຄົວເຮົາ ມືນຕາອ້າປາກຂຶ້ນໄດ້ແບບນີ້ຫັ້ນນະພີ່ນ້ອງ. ເພາະສະນັ້ນເນາະ ບໍ່ແມ່ນແຕ່ວ່າທາງເອື້ອຍຈູດີ້ທ່ານດຽວເນາະ ໃຫ້ຄິດເຫັນເບິດນັ້ນແຫຼະ ໃຫ້ຄິດເຫັນເບິດ ຜູ້ຫຼັກຜູ້ໃຫຍ່ທີ່ເພິ່ນເຄີຍຊ່ວຍເຫຼືອ ແລ້ວກະທາງທີມງານນຳເນາະ ຄັນວ່າຈັ່ງໃດກະຮັກແພງຄືເກົ່າເນາະ. ໄກກັນຢູ່ ຈາກຫ້ອງນ້ຳ ຊິມາເຈາະຢູ່ນີ້ພີ່ນ້ອງເນາະ ເຈາະນ້ຳເຈາະໃນຢູ່ນີ້. ຊ່ວງນີ້ເອົາຫຍຸ້ມກ່ອນເນາະ ຫຍຸ້ມກ່ອນ ຫຍຸ້ມກ່ອນ. ຄືໂຕນີ້ຈະເປັນນ້ຳພີ່ນ້ອງເນາະ ທີ່ວ່າທາງອ້າຍໝານເນາະ ຄືທາງອ້າຍລາວໄດ້ເອົາມາໃສ່ເຕັມເລີຍເດ້ພີ່ນ້ອງເອີຍ. ພ້ອມນະ ພ້ອມ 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 ພີ່ນ້ອງເອີຍເນາະ ໃນເລື່ອງນ້ຳເລື່ອງໃນ ພ້ອມແລ້ວ ພ້ອມແລ້ວ. ກະຖືວ່າໄດ້ເລື່ອງ ໄດ້ເລື່ອງ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ພົບກັບບ່າວຈິດຄືເກົ່າອີກເຊັ່ນເດີມເນາະ ຢູ່ທາງໃຕ້ລ່າງເນາະ ເຮືອນຂອງທາງນ້ອງແຕເພິ່ນ ນີ້ແຫຼະພີ່ນ້ອງເອີຍ. ຫຼັງຈາກວ່າມາແຕ່ເບິ່ງຄອບຄົວເນາະ ຂອງທາງນ້ອງຍຸ້ຍເນາະ ນ້ອງຍຸ້ຍເປັນເຄສໃໝ່ ອັນນັ້ນກໍໄດ້ ຄອບຄົວພໍ່ແມ່ແຕກແຍກກັນເນາະ ແຍກທາງກັນ ເປັນຄອບຄົວແມ່ຮ້າງ ເປັນຄອບຄົວແມ່ຮ້າງເນາະ ແມ່ນຢູ່ ແມ່ຮ້າງຢູ່ນຳກັນກັບລູກສາວສອງຄົນ ມາແຕ່ບ້ານນັ້ນແຫຼະພີ່ນ້ອງເອີຍ. ກໍເລີຍມາສວຍແດ່ມື້ນີ້ກໍໄດ້ ໄປເບິ່ງທາງນັ້ນແດ່ ມາເບິ່ງທາງນີ້ແດ່ເນາະ. ຄືມື້ນີ້ພີ່ນ້ອງເອີຍເນາະ ທາງບ່າວຈິດກໍໄດ້ປະສານງານເນາະ ກັບທາງອ້າຍໝານແດ່ ໃນເລື່ອງນ້ຳໃນ ໃນເລື່ອງລົດລາ ເພາະວ່າມີແຜນການຊິເຈາະນ້ຳນີ້ແຫຼະພີ່ນ້ອງເອີຍ ເຈາະນ້ຳກອກເນາະ ໃຫ້ກັບທາງນ້ອງແຕ ແລະ ມື້ນີ້ນະ ຕັ້ງຈິດຕັ້ງໃຈຄິດວ່າຊິເປັນມື້ນີ້ແຫຼະ ເຈາະນ້ຳນັ້ນພີ່ນ້ອງເອີຍເນາະ ຄິດວ່າຊິເປັນມື້ນີ້ເຈາະນ້ຳ ແຕ່ທາງຊ່າງເພິ່ນບັດວ່າ ໂອ້ ຕິດທຸລະເນາະ ຕິດທຸລະແບບກະທັນຫັນ ຕິດທຸລະກະທັນຫັນ ກໍເລີຍປ່ຽນແຜນ ບໍ່ໄດ້ມາມື້ນີ້ກໍໄດ້ພີ່ນ້ອງເອີຍ ມີແຕ່ມື້ອື່ນເດີພີ່ນ້ອງເດີເນາະ ມື້ອື່ນ ມື້ອື່ນນະໄດ້ເຈາະແນ່ນອນ ເພາະວ່າຄືທາງອ້າຍໝານນີ້ໄດ້ເອົານ້ຳມາແລ້ວພີ່ນ້ອງເນາະ ຖັງໜຶ່ງແລ້ວ ໜ້າຈະຍັງມີຢູ່ ດຽວຊິເຂົ້າໄປຫາລາວເນາະ ເຂົ້າໄປຫາລາວແລ້ວກະປຶກສາຫາລືກັນຫັ້ນແຫຼະພີ່ນ້ອງເອີຍເນາະ ວ່າຈັ່ງໃດ ຄັນວ່າໂຕນີ້ນີ້ບໍ່ສົ່ງເນາະ ໜ້າຈະບໍ່ພໍເນາະ ສະເພາະຖັງໂຕສີຂາວນີ້ແຫຼະ ເຫັນໝູ່ຄູ່ເພິ່ນບອກວ່າປະມານສາມພຸ້ນແຫຼະ ເພິ່ນວ່າຫັ້ນນະພີ່ນ້ອງເອີຍ ປະມານສາມຖັງ ຈັ່ງໃດກະລໍຕິດຕາມຮັບຊົມເບິ່ງ ກໍຍັງຊິໄປພົວພັນກັບທາງອ້າຍໝານຢູ່ ເພາະວ່າອ້າຍໝານລາວກໍເປັນຜູ້ທີ່ວ່າຊິພາເຕັ້ນພາແລ່ນເລື່ອງນ້ຳເລື່ອງໃນນະພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບຂອບບຸນຂອບຄຸນ FC ຫຼາຍໆ ທີ່ ເຂົ້າມາໃຫ້ກຳລັງໃຈເນາະ ເຂົ້າມາໃຫ້ກຳລັງໃຈ ຄອມເມັນເຂົ້າມາໃຫ້ກຳລັງໃຈ. ມີແຕ່ວ່າຢາກໃຫ້ມັນແລ້ວໄວໆຢູ່ ບ່າວຈິດເອງກໍໄດ້ເນາະ ຢາກໃຫ້ນ້ອງເພິ່ນໄດ້ໃສ່ນ້ຳໃສ່ໃນເນາະ ແລ້ວກໍຢາກເຫັນເນາະ ການປ່ຽນແປງຢູ່ທີ່ເຮືອນຫຼັງນີ້ຊິເປັນແນວໃດຫັ້ນນະ ຫຼັງຈາກວ່ານ້ຳໃນເນາະ ເຮືອນຊານລານແປ້ນສຳເລັດຮຽບຮ້ອຍແລ້ວເນາະ ຊິເປັນຈັ່ງໃດກໍລໍເບິ່ງພີ່ນ້ອງເອີຍ. ໃນເລື່ອງຫ້ອງນ້ຳເດີພີ່ນ້ອງເດີເນາະ ຫ້ອງນ້ຳ ທາງບ່າວຈິດນະໄດ້ຮັບຂ່າວແລ້ວເນາະ ໄດ້ຮັບຂ່າວຈາກທາງເຖົ້າແມ່ແລ້ວເນາະ ວ່າຊິເຮັດຄືເກົ່າບໍ່ເນາະ ຫຼືວ່າບໍ່ໄດ້ເຮັດວ່າຊັ້ນນະພີ່ນ້ອງເອີຍ. ທາງເຖົ້າແມ່ເພິ່ນໂທມາມື້ວານນີ້ ເພິ່ນບອກວ່າ ໂອເຄລູກເອີຍ ວ່າຊັ້ນ ເຮັດຄືເກົ່າ ເຮັດຄືເກົ່າເນາະ ມີແຕ່ວ່າດຽວເຈາະນ້ຳເຈາະໃນແລ້ວເນາະ ດຽວໃຫ້ກັບທາງນ້ອງສະຫຼະ ນ້ອງສວຍທອງ ມາພາກັນມາຂຸດເນາະ ຫຼືວ່າທາງທີມງານຫັ້ນແຫຼະ ພາກັນມາຂຸດເລີຍ ເຮັດໃຫ້ມັນສຳເລັດ ຄືທາງແມ່ລາວບອກພີ່ນ້ອງເອີຍເນາະ ກະຄືວ່າຮັບເຮັດຫ້ອງນ້ຳຄືເກົ່າເດີພີ່ນ້ອງເດີເນາະ ເຈາະນ້ຳແລ້ວເຮັດຫ້ອງນ້ຳ ກະມີແຕ່ວ່າເບິ່ງໄປບັດນີ້ກໍໄດ້ພີ່ນ້ອງເອີຍເນາະ. ດຽວປະເດັນແລກເຮົາຊິເຈາະນ້ຳໃຫ້ມັນ ອັນນ່າ ສຳເລັດກ່ອນເນາະ ເລື່ອງອື່ນກໍຄ່ອຍວ່າກັນພີ່ນ້ອງເອີຍ. ເດີ ມາມື້ນີ້ທາງຊ່າງເພິ່ນກໍບໍ່ໄດ້ມາເນາະ ເພາະວ່າມັນສຳເລັດແລ້ວເດ້ ແລ້ວແລ້ວ ມື້ນີ້ກະມາຕັ້ງໃຈຊິມາບອກອ້າຍໝານນີ້ແຫຼະພີ່ນ້ອງເອີຍເນາະ ຕັ້ງໃຈຊິມາບອກອ້າຍໝານ ແລ້ວກໍຕາມມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງວ່ານ້ຳໃນນີ້ເຮົາໄດ້ດຳເນີນການ ໄດ້ມາຕັກໄວ້ເປັນທີ່ຮຽບຮ້ອຍແລ້ວຖັງໜຶ່ງ. ພຸ້ນແຫຼະ ດຽວຊ່າງເພິ່ນມາກະຄືຊິໄດ້ຂົນເຫຍື່ອຍໆມາຢູ່ດອກ ຈາກທີ່ບໍ່ຈິດວ່ານີ້ກໍໄດ້ ເພາະວ່າມື້ວານນີ້ກໍໄດ້ເວົ້າກັບທາງເຂົາເອື້ອຍນາງແດ່ ອ້າຍໝານແດ່ ວ່າຈັ່ງໃດມື້ອື່ນກໍຕ້ອງໄດ້ເຈາະວ່າຊັ້ນນະ ພີ່ນ້ອງເອີຍເນາະ. ເວົ້າເຕັມປາກເຕັມຄຳແລ້ວ ເພິ່ນວ່າຜິດແຜນເນາະ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ມື້ອື່ນເນາະ ມື້ອື່ນໜ້າຈະມາຢູ່ມື້ອື່ນນະພີ່ນ້ອງເອີຍເນາະ. ເອົາ ບໍ່ດົນເນາະ ບໍ່ດົນ ອີກຈັກໜ້ອຍກະໄດ້ເຫັນແຫຼະພີ່ນ້ອງເອີຍ. ມັນເຈາະກໍບໍ່ເກີນມື້ໜຶ່ງເນາະ. ນັ້ນແຫຼະ ຈັ່ງວ່າ ໂອ້ຍ ມາອີກກ່ອນມື້ນີ້ກໍໄດ້ ມື້ອື່ນກໍມາອີກພີ່ນ້ອງເນາະ. ມາຈົນເບິ່ງກັນ ເບິ່ງງານທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ໃຫ້ມັນສຳເລັດ ແລ້ວເຮົາຈຶ່ງ ອັນນ່າ ໄປທາງອື່ນພ້ອມເນາະ. ຄືວ່ານີ້ແຫຼະ ຄືມື້ນີ້ແຫຼະນີ້ ມື້ນີ້ກະໄປເບິ່ງຄອບຄົວນັ້ນກະເບິ່ງໄປເນາະ. ອັນນັ້ນກະຢູ່ກັນສອງຄົນແມ່ລູກ ອັນນັ້ນກະໄດ້ ເປັນຕາກະບາດລາວຄືກັນ. ນ້ອງເພິ່ນກໍປະມານ 13 ປີນີ້ແຫຼະເນາະ ປະມານ 13 ປີ ຢູ່ກັບແມ່ສອງຄົນ ຍັງບໍ່ມີຫຍັງທາງນັ້ນກໍໄດ້. ຈັ່ງວ່າມາເບິ່ງຄອບຄົວນີ້ ແລ້ວກໍໄປເບິ່ງຄອບຄົວນັ້ນ ແບບນີ້ຫັ້ນນະພີ່ນ້ອງເອີຍເນາະ. ຫຼາຍໆຄອບຄົວທີ່ວ່າຕ້ອງການຄວາມຊ່ວຍເຫຼືອ ມື້ນີ້ກະມາເຄຍຕົງນີ້ໃຫ້ມັນ ອັນນ່າ ເຂົ້າທີ່ເຂົ້າທາງ ແລ້ວເຮົາກໍຈັ່ງໄປຄອບຄົວອື່ນເນາະ. ກໍຖືວ່າ ໂອ້ຍ ໃກ້ແລ້ວໃດ໋ ຈັກເພິ່ນຊິເອີ້ນວ່າຈັກເປີເຊັນແລ້ວນີ້ພີ່ນ້ອງເອີຍເນາະ. ຕົວບ້ານນີ້ສຳເລັດແລ້ວ ຕົວບ້ານນີ້ເນາະ ບໍ່ໃຫ້ຄິດອື່ນແລ້ວ ຖືວ່າຮ້ອຍແລ້ວ ຕົວບ້ານນີ້ ນີ້ແຫຼະ ໂຕຕໍ່ເຕີມນີ້ແຫຼະເນາະ ຕໍ່ເຕີມນີ້ກະດຽວທາງຜູ້ຫຼັກຜູ້ໃຫຍ່ເນາະ ທາງບ່າວແອນເພິ່ນກະຊິດຳເນີນການເນາະ ດຳເນີນການ ເຮົາກະລໍຕິດຕາມຮັບຊົມເບິ່ງໄປພີ່ນ້ອງເອີຍເນາະ ລໍຕິດຕາມຮັບຊົມເບິ່ງໄປ. ມີແຕ່ທາງບ່າວຈິດນີ້ແຫຼະນີ້ເນາະ ຄຸຍກັນຢູ່ພີ່ນ້ອງເນາະ ກັບທາງບ່າວແອນມາເຊົ້ານີ້ກໍໄດ້ ເພິ່ນມາເພິ່ນເຫັນອັນນ່າ ຖັງນ້ຳນີ້ແຫຼະ ເພິ່ນຊິເຈາະນ້ຳມື້ໃດເນາະ ວ່າຊັ້ນໄດ໋ ທາງບ່າວແອນກໍໄດ້. ອ້າວ ພີ່ນ້ອງເດີເນາະ ຂອບຄຸນຂອບຄຸນ FC ຫຼາຍໆ FC ເພິ່ນກໍນັ້ນບອກຢູ່ໄດ໋ ໂອ້ຍ ບ່າວຈິດເອີຍ ວ່າຊັ້ນ ອ້າວ ດີຫຼາຍ ດີຫຼາຍເນາະ ຫາເຮັດວຽກເຮັດງານ ກະພ້າວພີ່ນ້ອງເນາະ ພ້າວໃຫ້ມັນສຳເລັດຫັ້ນແຫຼະ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ ເພິ່ນເບິ່ງແລ້ວກະ ເຮົາກໍຊິໄດ້ມາດຳເນີນການໂຕຫ້ອງນ້ຳ ຫຼັງຈາກວ່າມີຫ້ອງນ້ຳຫ້ອງໃນແລ້ວເນາະ ກະຈັ່ງວ່າກັນອີກເທື່ອ ເພາະວ່າໃນເລື່ອງຫ້ອງນ້ຳນີ້ ຄືວ່າແດ່ແຫຼະພີ່ນ້ອງເອີຍເນາະ ເຮົາຍັງບໍ່ທັນໄດ້ຮູ້ເທື່ອງົບປະມານວ່າຊັ້ນຫັ້ນນະ ກະຊິຢູ່ໃນປະມານ 20,000 ເນາະ 20,000-30,000 ເນາະ ປະມານນີ້ພີ່ນ້ອງເນາະ ປະມານນີ້ແຫຼະຫ້ອງນ້ຳນະ ຈາກທີ່ເຮັດທີ່ຜ່ານມາເນາະ ປະມານນີ້ ປະມານນີ້ ກໍອຸປະກອນເຮົາຊື້ນັ້ນຊື້ນີ້ ຊື້ປູນ ຊື້ແຮ່ ຊື້ຊາຍເດ້ພີ່ນ້ອງເນາະ ວ່າບໍ່ໃຫຍ່ ແຕ່ວ່າກະພໍເຮົາເຮັດແລ້ວກະຄືເວົ້າແດ່ແຫຼະພີ່ນ້ອງເອີຍເນາະ ເຄື່ອງຂອງມັນແພງ ຄືຊຸມື້ນີ້ກະອັນນັ້ນຢູ່ເນາະ ເລື່ອງໄມ້ເລື່ອງຕອກນຳແດ່ວ່າຊັ້ນນະພີ່ນ້ອງເນາະ ເລື່ອງສັງສຸງສັງກະສີ ກະວ່າໄປ ກະຊິຊື້ມາເທື່ອລະຢ່າງເທື່ອລະຢ່າງນີ້ແຫຼະພີ່ນ້ອງເອີຍເນາະ ຄັນວ່າຖ້າແມ່ເພິ່ນຝາກເງິນມາກະ ພໍໂຕນີ້ກະຊິຊື້ໂຕນີ້ມາແບບນີ້ນະ ຖ້າແມ່ລາວກະວ່າຊິຝາກເງິນມາເພີ່ມເຕີມຢູ່ວ່າຊັ້ນນະພີ່ນ້ອງເອີຍເນາະ ໃຜເດ້ໂທມາບັດນີ້. ຮັລໂຫຼ ໂດຍ ໂດຍ ສະບາຍດີອ້າຍ ອັນ ເຮົາໂທຈາກບໍລິສັດອີຊູຊູ 126 ນີ້ເດີ. ໂອ້ ລົດອ້າຍໄດ້ຮອດກຳນົດປ່ຽນນ້ຳມັນເຄື່ອງແລ້ວເດີ. ໂອ້ ໂອເຄ ໂອເຄ ໂດຍ ໂດຍ ດຽວຊິຫາເວລາເຂົ້າໄປເດີ. ໂດຍ ໂດຍ ກະຊ່ວງນີ້ຍັງມີໂປຢູ່ເດີອ້າຍເດີ ໂປເຕັມຊ່ວງຫຼັງປີຢູ່ເດີ. ໂອ້ ໂດຍ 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 ໂອ້ ຂອບມຸກຂອບໃຈຫຼາຍໆ. ໂດຍ ໂດຍ ເຂົ້າມາໃຊ້ບໍລິການໄດ້ເດີ. ໂດຍ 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 ໄດ້ ໂດຍ ຂອບໃຈ ຂອບໃຈ. ຄິດວ່າຜູ້ໃດໂທມາພີ່ນ້ອງເອີຍເນາະ ສູນອີຊູຊູ ສູນປ່ຽນນ້ຳມັນເຄື່ອງ ອັນນ່າ ນ້ຳມັນເບກກະເບິດແລ້ວເນາະ ມັນເບກ ຢຽບເບກກະບໍ່ຢາກຢູ່ແຫຼະ ຢ້ານຢູ່ນັ້ນກະໄດ້ພີ່ນ້ອງເນາະ ກັບນ້ຳມັນເຄື່ອງ ມັນເຖິງເວລາແລ້ວ ແຕ່ວ່າເຮົາຂີ່ໄປກ່ອນ ເພາະວ່າຍັງຫາເງິນຢູ່ພີ່ນ້ອງເນາະ ຍັງໝູນເງິນນຳບໍ່ທັນ ເພາະວ່າຄືເຫັນນັ້ນແຫຼະ ທີ່ຜ່ານມາເງິນດຳເງິນເດືອນເຮົາມັນບໍ່ອຳນວຍຄວາມ ມັນບໍ່ເຖິງເປົ້າ ມັນບໍ່ເຖິງເປົ້າ ມີແຕ່ວ່າໄດ້ບືນໃສ່ແຕ່ສົ່ງຄ່າງວດລົດ ແລະ ເງິນອັນນ່າ ຄ່າບຳລຸງຮັກສາເຮົາ ອັນນ່າ ໂອ້ຍ ອັນນັ້ນໄປກ່ອນວ່າຊັ້ນນະພີ່ນ້ອງເອີຍ ດຽວຫາໄດ້ຫາມີຈຶ່ງອັນນັ້ນໄປ ໄປເຮັດຕາມຫຼັງວ່າຊັ້ນນະພີ່ນ້ອງ ຈັ່ງວ່າ ເອົ້າ ຊິພະຍາຍາມເນາະ ຊິພະຍາຍາມພີ່ນ້ອງເອີຍ ກະພຸ້ນແຫຼະ ມີແຕ່ຖ້າທາງອັນນ່າ ຊ່າງເຈາະນ້ຳເພິ່ນມື້ອື່ນພີ່ນ້ອງເນາະ ເຮົາກະຊິມີການອັນນ່າ ປ່ຽນແປງເນາະ ຊິໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ໂອ້ ເປັນແບບນີ້ແລ້ວພີ່ນ້ອງເນາະ ກັບໃນເລື່ອງຂອງທາງນ້ອງແຕນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ມີແຕ່ຄັນວ່ານ້ອງໄດ້ເບິ່ງຄລິບນີ້ເນາະ ຢ້ຳທີ່ສຸດເນາະ ຢ້ຳທີ່ສຸດ ຢ່າສູ່ລືມເນາະ ບຸນຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໃຫ້ຮັກແພງເພິ່ນໄວ້ເນາະ ເພິ່ນບອກເພິ່ນສອນເຮົານີ້ຄືເພິ່ນຮັກເພິ່ນແພງເຮົາເນາະ ເພິ່ນຢາກໃຫ້ເຮົາໄດ້ເຮົາມີ ເພິ່ນຢາກໃຫ້ຄອບຄົວເຮົາ ມືນຕາອ້າປາກຂຶ້ນໄດ້ແບບນີ້ຫັ້ນນະພີ່ນ້ອງ ເພາະສະນັ້ນເນາະ ບໍ່ແມ່ນແຕ່ວ່າທາງເອື້ອຍຈູດີ້ທ່ານດຽວເນາະ ໃຫ້ຄິດເຫັນເບິດຫັ້ນແຫຼະ ໃຫ້ຄິດເຫັນເບິດ ຜູ້ຫຼັກຜູ້ໃຫຍ່ທີ່ເພິ່ນເຄີຍຊ່ວຍເຫຼືອ ແລ້ວກະທາງທີມງານນຳເນາະ ຄັນວ່າຈັ່ງໃດກະຮັກແພງຄືເກົ່າເນາະ ມີແຕ່ດຽວຊິພາ FC ໄປເບິ່ງກ່ອນ ຢ້ານພີ່ນ້ອງ FC ເພິ່ນຢາກອັນນ່າເຫັນແຖວໆນີ້ເນາະ. ຕົກລົງກັນຄັກແນ່ແລ້ວມື້ວານນີ້ ເອົາວາງນີ້ວ່າຊັ້ນພີ່ນ້ອງເອີຍ. ໄປຊັ້ນພີ່ນ້ອງ ເອົາວາງນີ້ແຫຼະ. ພໍດີ ໃສ ຢູ່ຫວ່າງນີ້ບໍ່? ຄືຊິແມ່ນຢູ່ນີ້ນີ້ເນາະພີ່ນ້ອງເອີຍ. ນີ້ໆໆເນາະ ລາວຂົວໂຕນີ້ພີ່ນ້ອງເນາະ. ລາວຂົວໂຕນີ້ກໍຢ້ານຂຸດພີ້ແຫຼະນີ້ ຂຸດໃຫ້ສຸດໂລດພີ່ນ້ອງເນາະ ຂຸດໃຫ້ສຸດໂລດ ດຽວມັນຊິປ່ອຍປະລະເນາະ. ຂຸດໃຫ້ມັນສຸດແດນ ຂຸດໃຫ້ສຸດແດນ ຂຸດມັນສຸດແຖວນີ້ ປະມານນີ້. ໃນເລື່ອງການເຮັດມັນກໍຊິຢູ່ແຖວນີ້ແຫຼະນີ້ ເພາະວ່າເປີດອອກຈາກປະຕູເຮືອນຄົວນີ້ ເອົາ ສົມມຸດວ່າຢູ່ນີ້ຊະ ເອົາ ປະຕູເຮືອນຄົວເນາະ ປະຕູເຮືອນຄົວຢູ່ນີ້ນີ້ ໄຂອອກມານີ້ນີ້ ເຂົ້ານີ້ເລີຍເນາະພີ່ນ້ອງເນາະ ເຂົ້ານີ້ເລີຍ. ກໍຊິບໍ່ໄກປານໃດນະພີ່ນ້ອງເນາະ ພໍດີ ພໍດີ ພໍດີງາມ. ອັນນີ້ຄືເຮົາມີການວາງແຜນໃຫ້ເນາະ ກະເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປນຳກັນ. ກະຊິເອົາຊີ້ແຫຼະນີ້ເນາະ ເອົາສັດຂຶ້ນໄປຊີ້ແຫຼະ ເອົາຄົນດ້ານຫຼັງຫັ້ນແຫຼະ ເພາະວ່າຄຸຍກັນກັບທາງອັນນ່າ ທ້າວແມ່ແລ້ວພີ່ນ້ອງເນາະ ເພາະວ່າເຮົາບໍ່ເອົາຫ້ອງນ້ຳມາຕິດກັບເຮືອນເພິ່ນໃດ໋ ຢ້ານມັນບໍ່ງາມ ມັນບໍ່ງາມຢູ່ແລ້ວພີ່ນ້ອງ ເປັນເຮືອນບໍ່ງາມໆຫັ້ນນະ. ເອົາຄົນລະບ່ອນໂລດ ເອົາຄົນລະບ່ອນເນາະ. ນີ້ໆ ຊິເອົາມາເຮັດແບບນີ້ກໍໄດ້ພີ່ນ້ອງເນາະ ແຕ່ວ່າບໍ່ໃຫ້ມັນອັນນ່າ ຕິດກັບເຮືອນງາມເນາະ. ທາງນີ້ເນາະ ທາງນີ້ກໍຈະເປັນເລື່ອງເຮືອນຄົວນີ້ກໍ ໂອ້ໂຕ ສວຍງາມ ສວຍງາມ. ກໍມາເບິ່ງພີ່ນ້ອງເນາະ ມາອັນນ່າ ລໍເບິ່ງວ່າມັນຊິອອກມາແບບໃດ ໃນເລື່ອງການເຮັດຫ້ອງນອນກັບອັນນ່າ ເຮືອນຄົວຂອງທາງນ້ອງແຕກໍໄດ້ ກັບໃນເລື່ອງການເຈາະນ້ຳພີ່ນ້ອງເດີ. ບາດນີ້ກໍໄດ້ ໂຕເອີຍ ເຮັດຫຍັງເດ? ມີຄວາມສຸກແທ້ນີ້ເຮີ ມີຄວາມສຸກແທ້. ສະບາຍດີ. ເອີຍ ກິນເຂົ້າແລ້ວບໍ່? ໂຍ ບໍ່ກິນແລ້ວຈ້າ. ອັນຖ້າກິນນຳ ອັນຖ້າກິນນຳມັນບ່າວຈິດເຖີດ. ໂອ້ຍ ຖ້າກິນນຳບ່າວຈິດກໍທ້ອງແຫ້ງແລ້ວບາດນີ້ເນາະ. ແລ້ວມາແຕ່ໃສຜູ້ຕູ້ນີ້? ເພິ່ນມາແຕ່ນັ້ນ ເພິ່ນມາແຕ່ເຮືອນວຽກ. ເອົາ ພີ່ນ້ອງເອີຍ ພໍດີທາງນີ້ພຸ້ນ ໄກກັນຢູ່ໃດ໋ ໄກກັນຢູ່ ຈາກອັນນ່າ ຫ້ອງນ້ຳ ຊິມາເຈາະຢູ່ນີ້ພີ່ນ້ອງເນາະ ເຈາະນ້ຳເຈາະໃນຢູ່ນີ້. ຊ່ວງນີ້ເອົາຫຍຸ້ມກ່ອນເນາະ ຫຍຸ້ມກ່ອນ ຫຍຸ້ມກ່ອນ. ຖ້າຫາກວ່າມີເງິນມີຄຳອີກຈັກໜ້ອຍເນາະ ຊິຊື້ແຜ່ນໂຊລາເຊວຕ່າງກໍໄດ້ພີ່ນ້ອງເນາະ ມາໃສ່ ເພາະວ່າຢ້ານວ່າມັນແພງເນາະ ເຮົາຈ້າງພ້ອມສ້າງເລີຍນະ ມັນແພງ. ມີແຕ່ດຽວເຮົາເບິ່ງກ່ອນ ຕໍ່ໄປໃນອະນາຄົດວ່າບໍ່ສ້າງໃດ ນ້ອງເພິ່ນມີເງິນມີຄຳ ບັດມີເງິນພໍ ສ່ຳຊື້ອັນນ່າ ແຜງໂຊລາເຊວກະເອົາຕົວນັ້ນມາໃສ່ກ່ອນເນາະ. ຄັນວ່າເນາະ ມີໄຟຟືນໄຟຟ້າ ເຮົາກະດີໃຈນຳເພິ່ນ. ແຕ່ວ່າໃນການເຂົ້າຟືນເຂົ້າໄຟນີ້ກະ ທາງນີ້ເຮົາກະບໍ່ຈັກເນາະວ່າມັນແພງມັນຖືກສ່ຳໃດ. ກະມີແຕ່ວ່າເອົາຫຍຸ້ມໄວ້ກ່ອນ ເຈາະໃຫ້ຮູໃຫຍ່ໄວ້ກ່ອນພີ່ນ້ອງເນາະ ຫຍຸ້ມໄວ້ກ່ອນຫັ້ນແຫຼະພີ່ນ້ອງເອີຍ. ມາ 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 ບາດນີ້ ຄືໂຕນີ້ຈະເປັນນ້ຳພີ່ນ້ອງເນາະ ທີ່ວ່າທາງອ້າຍໝານເນາະ ຄືທາງອ້າຍລາວໄດ້ເອົາມາໃສ່ເຕັມເລີຍເດ້ພີ່ນ້ອງເອີຍ. ພ້ອມນະ ພ້ອມ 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 ພີ່ນ້ອງເອີຍເນາະ ໃນເລື່ອງນ້ຳເລື່ອງໃນ ພ ພ້ອມແລ້ວ ພ້ອມແລ້ວ ກະຖືວ່າໄດ້ເລື່ອງ ໄດ້ເລື່ອງ. ກະມາເບິ່ງບາດນີ້ພີ່ນ້ອງເອີຍ ມາເບິ່ງໄປ ເຮົາຮູ້ແລ້ວບາດນີ້ກໍໄດ້ເນາະ ຖືວ່າການງານນີ້ ເຮົາເລີ່ມມອງເຫັນແລ້ວເດ້ພີ່ນ້ອງເອີຍເນາະ ເລີ່ມມອງເຫັນໃນໂຄງແບບຂອງມັນນີ້ໄດ້ເນາະ ວ່າມັນຊິໄປແບບນີ້ເນາະ ມັນຊິມາແບບນີ້ ເພາະວ່າເຮົາໄດ້ເຂົ້າມາເປັນຄັ້ງທີສາມພີ່ນ້ອງເນາະ ເປັນຄັ້ງທີສາມແລ້ວ ຫຼັງຈາກວ່ານ້ອງເພິ່ນລົງໄປບ້ານຜົວເພິ່ນເນາະ ຖືວ່າເປັນມື້ທີສາມທີ່ບໍ່ຈິດໄດ້ເຂົ້າມາທາງນີ້ ກໍຖືວ່າພໍໄດ້ຈັບຈຸດໄດ້ແລ້ວ ບາດນີ້ກໍໄດ້ ມາມື້ແລກຍັງຢາກຊິງົງໆຢູ່ເນາະ ວ່າຊິເຮັດຈັ່ງໃດວ່າຊັ້ນ ໄປຈັ່ງໃດ ອັນນີ້ເຈາະຢູ່ຫວ່າງໃດວ່າຊັ້ນຫັ້ນນະພີ່ນ້ອງເອີຍ ວ່າຢູ່ນີ້ມາໃກ້ກັນກັບເພິ່ນຜູ້ນີ້ແຫຼະ ກຳເຈາະນີ້ນ້ຳຖືກສາຍດຽວກັນນີ້ ອັນໜຶ່ງບໍ່ແຮງ ອັນໜຶ່ງແຮງ ອັນໜຶ່ງຂຸ້ນ ມັນຂຸ້ນນະພີ່ນ້ອງ ກໍເລີຍເອົາ ຢູ່ຫັ້ນແຫຼະ ໃກ້ກັນກໍບໍ່ດີເນາະພີ່ນ້ອງເນາະ ຜິດກັນເດ້ ເລື່ອງນ້ຳດອກພີ່ນ້ອງເນາະ ຜິດກັນ ເລື່ອງເທິງເຮືອນເທິງຊານນີ້ບໍ່ຢາກເວົ້າເຖິງແຫຼະພີ່ນ້ອງເນາະ ຂຶ້ນໄປບາດໃດກໍງາມບາດນັ້ນແຫຼະ ເພາະວ່າເຮືອນງາມເນາະ ເຮືອນໃໝ່ເດ້ຊະ ຂອງໃໝ່ພີ່ນ້ອງເອີຍເນາະ ສົມວ່າໃໝ່ ຖືວ່າ ເອົາ ດີໃຈນຳເດີນ້ອງແຕເອີຍ ດີໃຈນຳ ຄືບໍ່ຈິດເວົ້າ ຄືບໍ່ຈິດວ່າຫັ້ນແຫຼະ ຢ່າສູ່ອັນນັ້ນໄດ໋ວ່າຊັ້ນ ຄຶດເຫັນໄດ໋ ເປັນສິ່ງທີ່ສຳຄັນທີ່ສຸດ ຫຼາຍຄົນກໍຈຳເປັນຕ້ອງໄດ້ເປັນແນວນັ້ນພີ່ນ້ອງເນາະ ນຶກຢູ່ໃນໃຈໂລດເນາະ ວ່າຄືມີຜູ້ນີ້ຊົດຊ່ວຍເຮົາເນາະ ບໍ່ຈິດກໍບໍ່ເຄີຍລືມ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍອີ່ຫຍັງອີ່ຫຍັງເຮົາມານຳແດ່ ເພາະສະນັ້ນ ໂອ້ຍ ຄັນເພິ່ນບໍ່ຊົດຊ່ວຍນີ້ ຄັນຢູ່ນຳຂີ້ຕົມກໍຊິຢູ່ໃນຂີ້ຕົມຫັ້ນແຫຼະ ຊາແຕ່ກີ້ກໍຖືວ່າເຕີບໜຶ່ງແຫຼະ ບໍ່ຈິດເອງກໍໄດ້ເນາະ ແຕ່ວ່າຄືຊຸມື້ນີ້ກໍພໍມືນຕາອ້າປາກຂຶ້ນໄດ້ນຳແດ່ ກະບືນພີ່ນ້ອງເນາະ ກໍຄືວ່າຫັ້ນແຫຼະ ຂະໜາດຄົນລວຍເຂົາຍັງຫາເງິນພີ່ນ້ອງເນາະ ບໍ່ເຊີນຊ່ຳເຮົາເນາະ ຊ່ຳເຮົານີ້ກໍຕ້ອງໄດ້ບືນຄືກັນ. ອັນນີ້ກໍຄືກັນເນາະ ທາງນ້ອງແຕນີ້ກໍໄດ້ ຄັນຜູ້ໃຫຍ່ເພິ່ນບໍ່ຊ່ອຍນີ້ ຈັກຊິຢູ່ແນວໃດເນາະ ຢູ່ຂີ້ຕົມໜຽວ ກະບໍ່ມີຄົນມາຈັບ ບໍ່ມີຄົນມາດຶງຂຶ້ນຈາກຂີ້ຕົມຂີ້ໂຄນ ກໍຕິດຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຄືໃນເລື່ອງເຮົາເວົ້າເນາະ ເວົ້າບໍ່ຊ່າງ ຄັນວ່າເພິ່ນໄປຢູ່ໃນຄອບຄົວທີ່ວ່າພໍໄດ້ພໍມີກໍດີໃຈນຳພີ່ນ້ອງເອີຍເນາະ ແຕ່ວ່າຄືເວົ້າແດ່ຫັ້ນແຫຼະ ມີຄົນຊົດຊ່ວຍເຮົາ ເພິ່ນກໍມາແຮງເພີ່ມຂຶ້ນອີກ ແຮງດີ ແຮງດີກວ່າເກົ່າອີກວ່າຊັ້ນນະພີ່ນ້ອງເອີຍ. ອັນນີ້ເຮົາກໍບໍ່ໄດ້ວ່າປະໝາດຍາດຄຸນທາງຄອບຄົວທາງຜົວດອກພີ່ນ້ອງເອີຍ. ອັນນີ້ຄືເຮົາເວົ້າຕັ້ງແຕ່ເລີ່ມແລກເນາະ ເລີ່ມແລກ ເລີ່ມແລກ ມັນເປັນໄປເປັນມາແນວໃດວ່າຊັ້ນຫັ້ນນະພີ່ນ້ອງເອີຍ. ຍ້ອນວ່າຜູ້ຫຼັກຜູ້ໃຫຍ່ເພິ່ນຈັບຍື່ນມືເຂົ້າມາຊ່ອຍ ຈຶ່ງໄດ້ຂະໜາດນີ້ວ່າຊັ້ນຫັ້ນນະພີ່ນ້ອງ. ເພາະສະນັ້ນກໍ ໂອ້ຍ ສາທຸ ນົບມືເອົາ. ໂອ້ຍ ເອົາໆ ສະບາຍດີ ສະບາຍດີ. ເປັນຈັ່ງໃດດຽວນີ້ ມາເປັນຄົນດຽວນີ້ ຄືວ່າເຕັມອາຍະຢູ່ກະລ່າງຫັ້ນນະ. ມານີ້ແຫຼະ ມາຄົນດຽວຢ້ານມັນເຫງົາ. ເອີ ມັນກໍຫາຈອດລົດ ມາ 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 ມາບໍ່ໄດ້ໜ້າໄດ້ຫຼັງ ມີແຕ່ຈົ່ມໃສ່ເລື່ອງນ້ຳມັນໂລດເນາະ. ເອີ ມາກັນຫຼາຍຄົນແລ້ວຈັ່ງມ່ວນເນາະ. ເອົາ ພີ່ນ້ອງເອີຍ ມື້ນີ້ຊ່ຳນີ້ໄດ໋ນີ້ ມື້ນີ້ຊ່ຳນີ້ແຫຼະ. ມື້ອື່ນເດີພີ່ນ້ອງເດີ ມື້ອື່ນກໍຄືຊິມີອັນນ່າ ຜູ້ຄົນເນາະ ຄືຊິຫຼາຍຢູ່ດອກ. ບໍ່ຈິດກະພຸ້ນແຫຼະ ຈົນເທົ່າແລ້ວເທົ່າທົ່ວພຸ້ນແຫຼະ ຈັ່ງຊິໄດ້ ກັບເນາະ ມື້ອື່ນນີ້ກໍໄດ້ ກໍຊິໄດ້ມາແຕ່ເຊົ້າຄືກັນ ມື້ອື່ນເດີພີ່ນ້ອງເດີ ລໍຕິດຕາມຮັບຊົມເບິ່ງໄປນຳກັນ ທາງບ່າວບອດເນາະ ມາ ຂ້ອຍລະຄິດວ່າເຈົ້າຊິບໍ່ມາມື້ນີ້ ອະໄລ ມີໃຜມາບໍ່ມື້ນີ້ຫວາ? ຈັກວ່າບໍ່ ໂອ້ ຈະໄດ້ຄືວ່ານັດກັນຊິມາເຈາະປ່ອງຢ້ຽມຫັ້ນແລ້ວ ເຂົາວ່າ ອັນນັ້ນຫັ້ນບໍ່ ອັນນ່າ ລູກກອນຫັ້ນບໍ່? ແມ່ນໆ ຂ້ອຍວ່າ ແລ້ວກ່ອນ ຂ້ອຍເຮັດຕົວໃໝ່ ເຂົາເພິ່ນວ່າ ແມ່ນ ຂ້ອຍວ່າຂ້ອຍຊິລາກຂຶ້ນໄປນອນຢູ່ ຄືບໍ່ມີຜູ້ໃດໃສ່ກອນວ່າຊັ້ນນະ. ອໍ ຕົວເສື້ອແຮງແທ້ນີ້ ອັນດຽວກັນຫັ້ນແຫຼະ ກ້າມເຈົ້າກັບກ້າມລາວກໍໄດ້. ໂອ້ຍ ແບບດຽວກັນຈັກເທື່ອ ກ້າມລາວຊ່ຳຂາຂ້ອຍນີ້. ສະບາຍດີ ສະບາຍດີ. ໂອ້ ມີຄົນສະບາຍແທ້ນີ້. ໂອ້ ນ້ຳເຢັນບໍ່? ນ້ຳເຢັນເລີຍນີ້ເນາະ. ເອົາອີ່ຫຼີເນາະ. ບໍ່ ເບົາດີກໍຊິມາມື້ນີ້. ຈັກວ່າເພິ່ນຢູ່ນີ້ຊິ ມັນກໍເຢັນເຮືອນ ແບບມັນກໍເຢັນຕະຫຼອດແຫຼະແບບນີ້ເນາະ. ເຢັນຕະຫຼອດໄດ໋ ໄປເບິດມື້ກໍບໍ່ເປື່ອຍ. ແຕ່ບໍ່ລົດໄປກິນ ເຈົ້າເຮັດສູດເດ້ນີ້ເນາະ. ໃສ່ຊ່ອງຟຣີດ ຕູ້ເຢັນ. ນີ້ຄື ບໍ່ໄດ້ຫວງສູດຈັກທີບໍ່ນີ້? ບໍ່ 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 ແມ່ນຫວາເນາະ. ວ່າດອກ ຄັກແນ່ດີເດ້ ກໍຫວງສູດ. ຕາຍ ຕາຍ. ເອົາ ສາມມື້ນີ້ກະພຸ້ນແຫຼະ ເຮົາຍັງຊິໄດ້ລົມກັນອີກຢູ່ດອກ ພີ່ນ້ອງເອີຍເນາະ. ມາແລ້ວ ໂອ້ຍ ມັນໃຊ້ບໍ່ໄດ້ ແຂນເຈົ້າແຂນຂ້ອຍຍັງຈະກິ້ວນະ ມັນຮັດຂ້ອຍນັ້ນນະ. ບໍ່ພໍດີກັນໄດ໋ນະ. ໂອ້ ອັນດຽວກັນໄດ໋. ໃສ່ໄດ້ເສີຍບໍ່ເດີນີ້. ໂອ້ຍ ພີ່ໆ ແຂນພໍດີຊິໃສ່ໄດ້ນະຄັກນະພີ່ໆ. ໂອ້ຍ ມັນຂະໜາດແຂນຂ້ອຍຍັງມັນຮັດນະເບິ່ງນີ້. ອໍ ວ່າຊິໃຫ້ເຂົາຕໍ່ອີກຢູ່ຂໍ້ໜຶ່ງ ຫາກຄິດໃສ່ ໄປຕັດເອົາໄວ້ຫະ ໄປຕັດເອົາແຫຼະ ຕັດເອົາຫຼາຍ ງາມຄັກເນາະ. ໃຜມາທາງໃນ? ບໍ່ໄດ້ເດ້ເນາະ. ບໍ່ໄດ້ເດ້. ງາມ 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 ງາມໄດ໋. ມັນຂອງຕ່າງປະເທດເນາະ. ອ້າວ ດີໃຈນຳ ດີໃຈນຳ. ໂດຍ ໂດຍ ໂດຍ. ໄປຊະເນາະ ດຽວຈັ່ງລົມກັນອີກເທື່ອ. ໂດຍ ໂດຍ. ໂອເຄ ພີ່ນ້ອງເນາະ ຄຸຍກັນເຫິງແລ້ວ. ນານເລີຍ ຄູ່ມື້ນີ້ຂ້ອຍໂດນນະ. ໂອ້ ອັນນັ້ນນະບໍ່? ໄອ້ເວົ້າຢູ່ກັນເນາະ ພ້າວແທ້ນີ້ ບໍ່? ຮະ? ໂອ້ຍ ກະຢ່າ ກະຢ່າ ຂ້ອຍບໍ່ຢາກເວົ້າເຖິງນະ ເຮີ້ຍ ມັນຊິເກີດດຣາມາ. ເຈົ້າກໍຢ່າເວົ້າເລີຍ. ຢ່າເວົ້າ ມີແຕ່ວ່າທີ່ຜ່ານມາບໍ່ຈິດເນາະ ຫາພ້ອມດ້ວຍກັບທັງໝູ່ຄູ່ທີມງານກໍພໍຮູ້ກັນຢູ່ດອກ ພີ່ນ້ອງເອີຍ. ກະຈັ່ງໃດກະຄືວ່າຫັ້ນແຫຼະ ເປັນກຳລັງໃຈໃຫ້ຄືເກົ່າ. ໂດຍ ເນາະ ເປັນກຳລັງໃຈໃຫ້ຄືເກົ່າ ມີຫຍັງກໍເບິ່ງໄປນຳກັນຫັ້ນແຫຼະ. ໂດຍ ໂດຍ. ຄືທີ່ຜ່ານມາ ບໍ່ຈິດກະໄດ້ປະສານງານກັບທາງບ່າວບອດຢູ່ໃດ໋ ອັນໃດບໍ່ຄັກບໍ່ແນ່ ບໍ່ຈິດກະຖາມທາງບ່າວບອດ ບ່າວ ໂດຍ ດີກະບອກ ພີ່ນ້ອງເອີຍເນາະ. ເພາະສະນັ້ນຈັ່ງວ່າ ຮັກແພງ ມີຫຍັງກະຖາມກັນ ປຶກສາກັນ. ໂດຍ ເຊັ່ນດຽວກັນກັບທາງເອື້ອຍຈູດີ້ ເອື້ອຍຈູດີ້ກະ ບໍ່ຈິດເອງກະພົວພັນເນາະ ອັນໃດທີ່ບໍ່ຄັກບໍ່ແນ່ ກະຕ້ອງໄດ້ຖາມເພິ່ນຄືກັນວ່າ ເຮົາຊິໄດ້ເຈາະຫວ່າງໃດເອື້ອຍ ວ່າຊັ້ນນະນາ. ມີແຕ່ວ່າຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນກະຮັກແພງຄືກັນ ທາງນ້ອງແຕກໍໄດ້ ກະມີແຕ່ບອກນ້ອງແຕຫັ້ນແຫຼະ ຈັ່ງວ່າ ໂອ້ຍ ວ່າຊັ້ນ ນົບມືສາທຸເອົາເດີນ້ອງເດີ ວ່າຊັ້ນຫັ້ນນາ. ເພິ່ນບໍ່ຮັກບໍ່ແພງ ເພິ່ນບໍ່ຊ່ອຍຂະໜາດນີ້ ວ່າຊັ້ນຫັ້ນນາ ເວົ້າຢູ່. ໄປຊັ້ນພີ່ນ້ອງເອີຍ ສະບາຍດີ. ຈົບແລ້ວບໍ່ໄດ້ນີ້?